ະສັກສອງຄົນ ເປັນ ໄປຕໍ່ກັນເລີຍ. ບາດນີ້ກຳລັງເດີນທາງ ກຳລັງຊິໄປກວາງເນັງເນາະ. ນີ້ເດີນທາງ ກຳລັງຂີ່ລົດເດີນທາງ ລວມທັງໝົດກໍ 7 ຊົ່ວໂມງ 30 ນາທີ. ມາຮອດກວາງເນັງກະປະມານ 7 ໂມງ 30 ຕອນເຊົ້າ. ຕອນນີ້ກະນັ່ງລົດແທັກຊີ ກຳລັງໄປຫາທີ່ພັກ. ມາຕອນທຳອິດເຮົາກໍບໍ່ຮູ້ເນາະ ຖາມເຂົາເຈົ້າຢູ່. ມາກ່ອນອື່ນກໍຢ້ານພາສາທີ່ບໍ່ຕົງກັນ ພາສາຫວຽດ ຂອງເຮົາຢູ່ພາກເໜືອ ແລ້ວເຂົາຢູ່ພາກກາງ ຢ້ານຈະເວົ້າບໍ່ຄືກັນຫັ້ນນະ. ແລ້ວກໍຖາມຊໍຖາມແຊມໄປ ແຕ່ກໍອ້າຍແທັກຊີກໍຖາມວ່າ ເອົ້າ ເປັນຫຍັງຄົນລາວລະຄືວ່າເວົ້າພາສາຫວຽດເກັ່ງແທ້ ວ່າຊັ້ນ. ເຮົາກໍວ່າເຮົາມາຮຽນຢູ່ຫວຽດນີ້ ຮຽນຢູ່ໄດ້ບາງ ມັນວ່າມາແຕ່ລະເທື່ອກໍມີຫຼາຍຄົນ ມີທັງຝຣັ່ງ ມີທັງຄົນຕ່າງຊາດຫຼາຍວ່າຊັ້ນ. ນີ້ກໍກຳລັງມໍ່ໆຊິມາຮອດບ່ອນພັກເຮົາເນາະ. ລ້ຽວຊ້າຍລ້ຽວຂວາຢູ່ ຕອນທຳອິດເຮົາມາກໍຍັງບໍ່ຮູ້ບ່ອນເທື່ອ ວ່າເຮົາຈະມາຢູ່ໃສ. ເຮົາກໍເບິ່ງຕາມກູເກີນວ່າຊັ້ນ ໄປມາຖອຍຫຼັງໄປຖອຍຫຼັງມາຢູ່ ໄປບໍ່ຮອດຈັກເທື່ອ. ຕອນນີ້ກໍມາຮອດໂຮງແຮມທີ່ເຮົາກະຈອງໄວ້. ຕອນນີ້ກຳລັງຂຶ້ນລິບໄປ ຫ້ອງກໍຢູ່ບໍ່ໄກໆຢູ່ ຊັ້ນ 7. ນີ້ກະບັນຍາກາດພາຍໃນຫ້ອງເຮົາເຊົ່າ ທັງໝົດທັງມວນ. ນີ້ກະຫ້ອງນ້ຳກະພໍໃຊ້ໄດ້ຢູ່ ລວມໆກະສະອາດດີ. ຕິດຕາມ EP ຕໍ່ໄປ.